ເລື່ອງທີ່ຫາກໍເກີດຂຶ້ນໃໝ່ໆໝາດໆ ອັນນີ້ແມ່ນປະສົບການທີ່ເກີດຂຶ້ນກັບພີ່ນ້ອງລາວເຮົາຢູ່ຟອດເວີດເຮົານີ້ແຫຼະ. ແມ່ນ. ເລື່ອງຫຍັງນະ? ເລື່ອງກ່ຽວກັບວ່າເຮົາຄວນໄປສະເໜີຕົວກັບເຈົ້າໜ້າທີ່ໄອສ໌ຫຼືບໍ່ ພີ່ນ້ອງ. ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີເອັຟຊີ. ເປັນແນວໃດເອັຟຊີທຸກຄົນ ສະບາຍດີບໍ່? ມື້ນີ້ເຮົາກໍມີເລື່ອງມາເລົ່າອີກແລ້ວເນາະພີ່ນ້ອງ. ອັນນີ້ແມ່ນເລື່ອງທີ່ຫາກໍເກີດຂຶ້ນໃໝ່ໆໝາດໆ ອັນນີ້ແມ່ນປະສົບການທີ່ເກີດຂຶ້ນກັບພີ່ນ້ອງລາວເຮົາຢູ່ຟອດເວີດເຮົານີ້ແຫຼະ. ແມ່ນ. ເລື່ອງຫຍັງນະ? ເລື່ອງກ່ຽວກັບວ່າເຮົາຄວນໄປສະເໜີຕົວກັບເຈົ້າໜ້າທີ່ໄອສ໌ຫຼືບໍ່ ພີ່ນ້ອງ. ທຸກຄົນຄິດວ່າແນວໃດ? ເຮົາຄວນໄປຫຼືເຮົາບໍ່ຄວນໄປ? ສຳລັບເຮົາຄິດເດີ ເຮົາຕ້ອງຄວນໄປສະເໜີຕົວ. ເຫດຜົນ ເຫດຜົນຂໍ້ດີຂໍ້ຮ້າຍກໍມີ. ເວົ້າຂໍ້ດີຊະເນາະ. ຂໍ້ດີເພາະວ່າເຮົາກໍຮູ້ຄົນຮູ້ຈັກກັນຢູ່ຟອດເວີດ. ກ່ອນລາວຊິໄປສະເໜີຕົວ ລາວກໍຈັດງານລ້ຽງ. ລ້ຽງຫຍັງ? ລ້ຽງສົ່ງ ລ້ຽງສົ່ງ. ລ້ຽງສົ່ງໝູ່ຄູ່ພີ່ນ້ອງປ້ອງປາຍ ມາຊຸມແຊວ ມາເຊກູດບາຍນຳກັນ. ເພາະວ່າລາວເຂົ້າໃຈວ່າການໄປສະເໜີຕົວຂອງລາວຄັ້ງນີ້ ອາດຈະເປັນຄັ້ງສຸດທ້າຍຂອງລາວ. ເພາະວ່າຫຍັງ? ລາວໄດ້ຍິນຈາກຫຼາຍຄົນເວົ້າວ່າ ການທີ່ເຮົາໄປສະເໜີຕົວ ເຈົ້າໜ້າທີ່ໄອສ໌ເພິ່ນອາດຈະຄຸມຕົວເຮົາໄວ້ເລີຍ. ແມ່ນ. ເພິ່ນກໍເລີຍຄິດວ່າການໄປຂອງລາວເທື່ອນີ້ ມັນເປັນສິ່ງທີ່ລາວຕຽມພ້ອມ ຕຽມຕົວໄວ້ກ່ອນແລ້ວວ່າ ຖ້າຫາກວ່າເຈົ້າໜ້າທີ່ໄອສ໌ຈັບຕົວລາວ ລາວກໍພ້ອມ. ລາວກໍມີການລ້ຽງສົ່ງ ເອີ້ນໝູ່ຄູ່ມາເນາະ ຊຸມແຊວລ້ຽງສົ່ງ ຖືວ່າມື້ນັ້ນວ່າເປັນມື້ສຸດທ້າຍສຳລັບລາວແລ້ວ. ແລ້ວຫຼັງຈາກນັ້ນເກີດຫຍັງຂຶ້ນກັບລາວ? ຫຼັງຈາກນັ້ນລາວກໍໄປສະເໜີຕົວເນາະ ລາວກໍເຂົ້າໄປ ເຂົາເຈົ້າກໍ ຊຸມື້ນີ້ເຂົາເຈົ້າໄປເຊັກອິນ ແບບວ່າມີເຄຍເຂົ້າໄປກໍຕີ ມີຄອມພິວເຕີ ໜ້າຄອມພິວເຕີ ແລ້ວກໍຕີຊື່ຕີສຽງເຂົ້າໄປ. ພໍດີກໍບອກ ລາວກໍເລີຍບອກວ່າ ເຂົາເຈົ້າບໍ່ໄດ້ກັກຕົວໄວ້ ມາຊີນບອກວ່າປີໜ້າກັບຄືນມາໃໝ່ ກັບມາໃໝ່ ໂດຍທີ່ເດືອນເກົ່າ ເວລາເກົ່າ. ແມ່ນເນາະ. ແມ່ນ. ໂດຍທີ່ເຈົ້າໜ້າທີ່ໄອສ໌ບໍ່ໄດ້ມີການຈັບຕົວລາວ ຖືວ່າລາວໂຊກດີເດີພີ່ນ້ອງ. ອັນນີ້ກໍແມ່ນຂ່າວດີສຳລັບຄົນລາວເຮົາເນາະ. ສົງໄສລາວຫ້ອຍພະລອດໄປບໍ ພີ່ນ້ອງເນາະ. ອັນນີ້ລະ ລາວໂຊກດີເວີຍ ອັນນີ້ມີຂໍ້ດີ ເພາະວ່າເຮົາໄປຕາມຣູຂອງເຂົາເຈົ້າ ຕາມກົດໝາຍຂອງເຂົາເຈົ້າເນາະ. ເຮົາກໍມີໂອກາດໂຊກດີແບບນີ້. ແມ່ນເນາະ. ຖືວ່າລາວກໍເປັນ 1 ໃນ 100 ທີ່ເປັນຜູ້ໂຊກດີ. ເພາະວ່າຫຍັງ? ແມ່ນ. ເພາະວ່າເຮົາເອົາແນ່ເອົານອນບໍ່ໄດ້ພີ່ນ້ອງ ແຕ່ວ່າເຮົາຕ້ອງໄປຕາມລະບຽບກົດໝາຍຂອງເພິ່ນເນາະ. ຮອດມື້ເຮົາໄປລາຍງານຕົວເຮົາກໍໄປ ຖ້າຫາກວ່າເຮົາບໍ່ໄປລາຍງານຕົວ ບັງເອີນເຮົາເປັນໜຶ່ງໃນລາຍຊື່ທີ່ເຂົາເຈົ້າຢາກມານຳຈັບເຮົາ. ບາງຄັ້ງເນາະ ເຮົາຫຼີກລ່ຽງການຈັບກຸມຂອງເຈົ້າໜ້າທີ່ ຫຼືວ່າເຮົາຫຼີກລ່ຽງການໄປສະເໜີຕົວ ຖ້າຫາກວ່າບັງເອີນເຮົາມີຊື່ຢູ່ໃນຫັ້ນ ບັດນີ້ເຈົ້າໜ້າທີ່ຊິມານຳຈັບເຮົາໄດ້ບາດນີ້. ແມ່ນ. ກາຍເປັນການເພີ່ມຂໍ້ຫາ ການຫຼີກລ່ຽງການໄປສະເໜີຕົວ ຫຼີກລ່ຽງການຈັບກຸມຂອງເຈົ້າໜ້າທີ່. ໂທດເບົາກໍຊິກາຍເປັນໂທດໜັກໄດ້ບາດນີ້. ແມ່ນ. ອັນນີ້ກໍຂໍ້ຮ້າຍເດີ ທີ່ແມ່ບ້ານບອກໄປເມື່ອກີ້ນີ້. ແມ່ນ. ບໍ່ຄວນເຮັດເນາະ ສຳລັບໂຕເອງດອກ. ເຮົາກໍບໍ່ຮູ້ວ່າຄົນທີ່ເຂົາເຈົ້າມີລາຍຊື່ທີ່ໄປສະເໜີຕົວນັ້ນ ເຂົາເຈົ້າຄິດແບບໃດ. ອັນນີ້ແມ່ນຄຳເຫັນຂອງແມ່ບ້ານເອງວ່າ ເຮົາບໍ່ຄວນຫຼີກລ່ຽງການໄປສະເໜີຕົວຕໍ່ເຈົ້າໜ້າທີ່. ບາງຄັ້ງການທີ່ເຮົາໄປລາຍງານຕົວ ເພື່ອເຮົາສະແດງຄວາມບໍລິສຸດໃຈຂອງເຮົາວ່າ ເຮົາມີທີ່ຢູ່ທີ່ເປັນຫຼັກແຫຼ່ງ ມີອາຊີບການງານທີ່ດີ ແລ້ວເຮົາກໍໄດ້ເສຍແທັກຕໍ່ລັດຖະບານ ແລະ ນະ ປັດຈຸບັນນີ້ເຮົາເຮັດຫຍັງຢູ່ ມີອາຊີບອັນໃດ. ໂດຍທີ່ເຮົາບໍ່ໄດ້ຫຼົບຫຼີກໃນຂໍ້ກົດໝາຍຂອງສະຫະລັດທີ່ເພິ່ນວາງອອກເນາະ ເຮົາໄປຕາມຂັ້ນຕອນຂອງເພິ່ນ. ຖ້າຫາກວ່າມື້ນັ້ນຖືກເປັນມື້ຊວຍຂອງເຮົາຊະ ວ່າເຮົາໄປແລ້ວເຈົ້າໜ້າທີ່ເພິ່ນຈັບກຸມ, ຢ່າງໜ້ອຍເຮົາຍັງມີໂອກາດໄດ້ໃຊ້ສິດຂອງເຮົາ ບອກເຈົ້າໜ້າທີ່ວ່າ ຂ້ອຍຂໍໄປປະເທດລາວໄດ້ບໍ່? ເພາະວ່າຫຍັງ? ເພາະວ່າຕອນນີ້ນະໂຍບາຍຂອງພໍ່ຕູ້ທຣຳນີ້ ມັນມີການປ່ຽນແປງ. ແມ່ນ. ເພາະວ່າດຽວນີ້ທີ່ ຕາມທີ່ເຮົາໄດ້ຍິນມາເນາະ ວ່າເຂົາເຈົ້າຫັ້ນມີຄຳສັ່ງສານອອກມາວ່າ ສານສູງສຸດເນາະ ເຂົາເຈົ້າເຫັນດີນຳພໍ່ຕູ້ທຣຳແລ້ວ. ການສົ່ງຄົນທີ່ຢູ່ແບບຜິດກົດໝາຍ ຫຼືວ່າຄົນທີ່ຢູ່ແລ້ວເຮັດຜິດກົດໝາຍ ມີການດຳເນີນສົ່ງໄປປະເທດທີສາມ ໂດຍທີ່ບໍ່ມີເງື່ອນໄຂໃດໆ ແບບວ່າເຂົາສົ່ງເຮົາໄປ ເຂົາເອົາໄປໂລດ. ດຽວນີ້ເຂົາເຈົ້າບໍ່ມີອັນໃດມາສາມາດຫ້າມເຮົາໄດ້ ເພາະວ່າສານຕັດສິນໄປແລ້ວວ່າເຂົາເຈົ້າມີສິດສົ່ງເຮົາໄປປະເທດທີສາມໄດ້. ອັນນີ້ແມ່ນການໄປສະເໜີໂຕ ຖືວ່າເປັນເລື່ອງດີເນາະພີ່ນ້ອງ. ອັນນີ້ບໍ່ຄວນຫຼີກລ່ຽງ ແຕ່ຖ້າຫາກວ່າຜູ້ໃດຢາກຝ່າຝືນ ຢາກຫຼີກລ່ຽງ ກໍສຸດແລ້ວແຕ່ຜູ້ກ່ຽວເອງ. ອັນນີ້ແມ່ນກໍລະນີໜຶ່ງທີ່ວ່າລາວໄດ້ໄປສະເໜີໂຕ ແລ້ວລາວເປັນຜູ້ໂຊກດີເນາະ ຖືວ່າລາວມີຄາຖາດີນີ້ນີ້. ເຮົາກໍແບບວ່າຊິ ວ້າວ ແບບວ່າບໍ່ຄິດວ່າຈະລອດອອກມາໄດ້. ແມ່ນເນາະ. ເຮົາບໍ່ເຄີຍຮູ້ຍິນເຄສ ແຕ່ລະເຄສ ແຕ່ລະຄົນທີ່ໄປສະເໜີໂຕນີ້ບໍ່ມີໂອກາດໄດ້ກັບຄືນ. ແມ່ນ ແຕ່ວ່າລາວເປັນຄົນທຳອິດທີ່ໂຊກດີ. ແມ່ນ ໂຊກດີປີນີ້ໄດ໋ ປີໜ້າບໍ່ຮູ້ເນາະ. ໂຊກດີປີນີ້. ຄົນອື່ນເຮົາກໍບໍ່ຮູ້ວ່າເຂົາເຈົ້າໂຊກດີຫຼືບໍ່ ເຮົາອາດຈະມີ ແຕ່ເຮົາບໍ່ຮູ້. ແມ່ນ ເພາະວ່າ ນະປັດຈຸບັນນີ້ ຄົນທີ່ມີຊື່ໃນອັນນ່າ 4,850 ຄົນເນາະ ບາງຄົນກໍຖືກສົ່ງໄປແລ້ວ ບາງຄົນກໍຍັງບໍ່ໄດ້ຖືກສົ່ງຕົວ ບາງຄົນກຳລັງຈະໄປສະເໜີຕົວ ກໍຍັງບໍ່ຮູ້ຊະຕາກຳ. ບາງຄົນໄປສະເໜີຕົວມາແລ້ວ ເຈົ້າໜ້າທີ່ເພິ່ນກໍບອກວ່າ ໂອເຄ ເຂົາບໍ່ຈັບຕົວເຮົາ ໃຫ້ເຈົ້າກັບບ້ານ ຖືວ່າປ່ອຍເປັນອິດສະຫຼະ. ແຕ່ວ່າບາງຄົນໄປແລ້ວຖືກເຈົ້າໜ້າທີ່ກັກຕົວ ອັນນັ້ນເຮົາກໍມີໃຫ້ເຫັນ. ເພາະວ່າຫຍັງ ມັນບໍ່ແນ່ນອນ ແລ້ວແຕ່ເຂົາເຈົ້າຈະມີລາຍຊື່ອອກມາ ອັນນີ້ມັນບໍ່ແນ່ບໍ່ນອນເນາະພີ່ນ້ອງເນາະ. ແຕ່ວ່າສິ່ງສຳຄັນເຮົາຕ້ອງປະຕິບັດຕາມກົດໝາຍຂອງເພິ່ນ ແລະເຮົາກໍໄດ້ຍິນມາອີກຄົນໜຶ່ງອີກ ອັນນີ້ກໍຄົນໃກ້ໂຕເຮົາເອງເນາະ. ເພິ່ນວ່າເພິ່ນບໍ່ຢາກໄປສະເໜີຕົວ ເພິ່ນວ່າເດ້ ເພິ່ນຢ້ານເຈົ້າໜ້າທີ່ເອົາເພິ່ນໄວ້ ເພິ່ນວ່າເດ້. ແລະຄືລາວເອງເນາະ ລາວກໍມີວຽກເຮັດງານທຳ ມີເງິນຢູ່ໃນແບັງ ມີເງິນ 401(k) ບັດນີ້ເພິ່ນຄິດວ່າເພິ່ນຊິເອົາຝາກໝູ່ເພິ່ນໄວ້ ບັດນີ້ ມີພໍ່ມີແມ່ ມີອ້າຍມີນ້ອງ ມີອ້າຍມີນ້ອງ ແຕ່ເພິ່ນບໍ່ເຊື່ອໃຈອ້າຍເອື້ອຍນ້ອງພໍ່ແມ່ເພິ່ນ ເພິ່ນເຊື່ອໃຈໝູ່ເພິ່ນ ເຊື່ອໃຈໝູ່ເພິ່ນ. ບັດນີ້ໝູ່ກໍເປັນໝູ່ຕ່າງຊາດ ບັດນີ້ ຄົນຂາວເນາະ ຄົນຂາວ. ຄິດເບິ່ງເນາະ ບໍ່ເຊື່ອຄົນໃນຄອບຄົວ ໄປເຊື່ອຄົນອື່ນ. ຖ້າຫາກວ່າມື້ໜຶ່ງເຈົ້າໄປສະເໜີຕົວ ທ້າວຊິໄປສະເໜີຕົວເດືອນໜ້ານີ້. ຖ້າຫາກວ່າລາວໄປສະເໜີຕົວແລ້ວ ບັງເອີນເນາະພີ່ນ້ອງ ໂຊກຊະຕາວາສະໜາຖືກເຈົ້າໜ້າທີ່ລາວກັກຕົວລາວໄວ້ ແລ້ວເງິນກ້ອນນັ້ນລາວຈະເຮັດຈັ່ງໃດບາດນີ້? ຖືວ່າເງິນກ້ອນນັ້ນລາວກໍຄືຊິຈັບເສືອມືເປົ່າລະ ຖືວ່າລາວເປັນໂຊກຮ້າຍ. ບັດນີ້ຂໍແນະນຳ ຖ້າຫາກມີເງິນ investment ຢູ່ໃນ 401(k) ສຳລັບຄົນທີ່ມີໄປສະເໜີຕົວນຳເຈົ້າໜ້າທີ່ແຕ່ລະປີນະ. ແມ່ນ. ຄົນເຮົາ ສຳລັບເຮົາເອງ ເຮົາຊິເອົາອອກເບິດໂລດ. ເອົາອອກມາໄວ້ສາກ່ອນ. ແມ່ນ. ໄປບໍ່ໄປກະຢ່າ ສຳລັບແມ່ບ້ານ ອີ່ຫຍັງກະຢ່າ ມີເງິນສົດຢູ່ໃນມືນີ້ແຫຼະເນາະ. ຄັນສົມມຸດຖືກສົ່ງໄປປະເທດໃດປະເທດໜຶ່ງ ຫຼືວ່າໄປລາວຊີ້ ເຮົາບໍ່ມີສິດຊິເອົາມາທວງເອົາຄືນໄດ້ ເພາະວ່າເຮົາບໍ່ມີສິດຢູ່ໃນອາເມລິກາລະ. ແມ່ນເນາະ. ເພາະສະນັ້ນເຮົາເອົາອອກມາໂລດ. ບາງຄົນວ່າບໍ່ເຊື່ອໃຈຄົນໃນຄອບຄົວ ພີ່ນ້ອງ ຈັ່ງໃດຄົນໃນຄອບຄົວກໍຍ່ອມດີກວ່າຄົນອື່ນ. ໝູ່ຄູ່ນະບໍ່ ຈັ່ງໃດ 10 ໝູ່ກໍບໍ່ທໍ່ຄົນໃນຄອບຄົວນະ ຊິດີຊິຮ້າຍກໍຍັງວ່າຄົນໃນຄອບຄົວມັນບໍ່ຖິ້ມກັນດອກ. ຊິໄປບໍ່ລອດ ເຮົາກໍໂທມາຫາຄອບຄົວຄືເກົ່າ. ແມ່ນໆ. ເພາະວ່າຊິໂທໄປຫາໝູ່ ໝູ່ກໍບໍ່ມີບັດນີ້. ແມ່ນ. ຄືຢູ່ໃນຄອບຄົວຄືກັນເນາະ ອາດຈະເປັນຕາຍຮ້າຍດີ ອ້າຍນ້ອງກັນ ເຮົາກໍຕ້ອງໄດ້ຊ່ອຍກັນຢູ່ແລ້ວ ແມ່ນ ພີ່ນ້ອງກັນເນາະ. ບັດນີ້ລາວຖາມວ່າລາວມີພີ່ນ້ອງຢູ່ເມືອງລາວບໍ່? ມີເນາະພີ່ນ້ອງ ແຕ່ວ່າພີ່ນ້ອງຢູ່ເມືອງລາວ ມັນມີສອງກໍລະນີພີ່ນ້ອງ. ກໍລະນີໜຶ່ງ ພີ່ນ້ອງຢູ່ເມືອງລາວມີຄວາມໃກ້ຊິດກັບຄົນຢູ່ເມືອງນອກ ໄດ້ຕິດຕໍ່ກັນແບບປະຈຳ ມີຄວາມໃກ້ຊິດຕິດແທດ ໄດ້ໄປມາຫາສູ່ກັນ ອັນນັ້ນເພິ່ນກໍອາດຈະໄປຊ່ອຍເຮົາໄດ້. ແລະ ອີກກໍລະນີທີສອງ ກໍຄືມີພີ່ນ້ອງຢູ່ລາວຢູ່ ແຕ່ວ່າພີ່ນ້ອງຢູ່ເມືອງລາວເພິ່ນກໍອາດຈະສະພາບຄອບຄົວຂາດໆເຂີນໆ ບໍ່ໄດ້ມີຄວາມພ້ອມທີ່ຈະໄປປະກັນຕົວເອົາເຮົາອອກມາ. ແລ້ວອີກຢ່າງໜຶ່ງ ຄົນຢູ່ປະເທດລາວເຂົາບໍ່ຢາກກ່ຽວຂ້ອງກັບຂອງແບບນີ້ ກ່ຽວກັບເລື່ອງລະບຽບກົດໝາຍນີ້ເນາະພີ່ນ້ອງ. ຄົນຢູ່ເມືອງລາວສ່ວນຫຼາຍເຂົາເຈົ້າບໍ່ຢາກວົນກ່ຽວກັບເລື່ອງລະບຽບກົດໝາຍ ເລື່ອງກ່ຽວກັບຂອງແບບນີ້ ເພາະວ່າຫຍັງ ເຂົາເຈົ້າຫຼີກລ່ຽງ ແລະ ອີກຢ່າງໜຶ່ງ ພະຍາຍາມເຮົາບໍ່ເຮັດຜິດ. ຄົນຢູ່ເມືອງລາວບໍ່ມັກເລື່ອງຂຶ້ນໂລງຂຶ້ນສານ ບໍ່ມັກເລື່ອງໄປຫາຕຳຫຼວດ. ອັນນີ້ເປັນເລື່ອງທີ່ແບບວ່າຄົນຢູ່ບ້ານເຮົາຫຼີກລ່ຽງທີ່ສຸດ. ແລະ ອີກຢ່າງໜຶ່ງ ຄືສົມມຸດວ່າພີ່ນ້ອງເຮົາເຮັດວຽກກັບລັດຖະບານ ເຮັດວຽກກັບພັກກັບລັດ ອັນນີ້ເຂົາເຈົ້າກໍບໍ່ຢາກກ່ຽວຂ້ອງ ເພາະວ່າອັນນີ້ມັນແມ່ນເລື່ອງກ່ຽວກັບເລື່ອງຂອງການເມືອງ. ອັນນີ້ແມ່ນເຂົາເຈົ້າຫຼີກລ່ຽງ ເພາະວ່າຫຍັງ ເຮົາກໍຕ້ອງເຂົ້າໃຈໄດ້ພີ່ນ້ອງ. ເຮົານີ້ເປັນຄົນທີ່ຢູ່ຜິດກົດໝາຍແລ້ວ ເຮົາຖືກສົ່ງກັບເມືອເມືອງລາວເນາະ ເຮົາຈະໄປຕ້ອງຕິຄົນຢູ່ລາວວ່າ ໂອ້ ເປັນພີ່ນ້ອງກັນກໍບໍ່ຊ່ອຍກັນແດ່ເນາະ ຈັ່ງຊີ້. ອ້າວ ຊິໃຫ້ຊ່ອຍຈັ່ງໃດ ເຈົ້າບໍ່ເຄີຍຕິດຕໍ່ຫາຂ້ອຍຈັກເທື່ອ. ບັດນີ້ເວລາເຈົ້າເກີດເລື່ອງແບບນີ້ແລ້ວ ເຈົ້າຢາກໃຫ້ຂ້ອຍມາຊ່ອຍເຫຼືອ ເຂົາກໍຊ່ອຍໄດ້ຢູ່ເນາະພີ່ນ້ອງ ຫາກແຕ່ວ່າມັນກໍສ້າງຄວາມລຳບາກໃຈເນາະ. ອັນນີ້ແມ່ນແລ້ວແຕ່ແຕ່ລະຄອບຄົວທີ່ຈະໄປຕົກລົງກັບພີ່ນ້ອງຢູ່ທາງເມືອງລາວເອົາເອງ ວ່າເຂົາເຈົ້າມີຄວາມພ້ອມບໍ່ ມີຄວາມສາມາດຊ່ອຍເຮົາໄດ້ບໍ່. ຖ້າຫາກວ່າພີ່ນ້ອງຢູ່ເມືອງລາວບໍ່ສາມາດຊ່ອຍໄດ້ ເຮົາກໍມີໂຄງການທີ່ເຂົາເຈົ້າຊ່ອຍເຫຼືອກັນຢູ່ເນາະ. ເຮົາກໍໄປຂໍຄວາມຊ່ອຍເຫຼືອນຳເພິ່ນ ເຮົາກໍໄປຕິດຕໍ່ເພິ່ນໄວ້ກ່ອນ. ລາວເຊີນ Project ມາແລ້ວ. ແມ່ນ ເຮົາກໍໄປ ກ່ອນທີ່ເຮົາຈະໄປສະເໜີຕົວຕໍ່ເຈົ້າໜ້າທີ່ ICE ແນະນຳວ່າໃຫ້ເຮົາໄປຕິດຕໍ່ໄວ້ກ່ອນ. ແລ້ວອີກຢ່າງໜຶ່ງ ບໍ່ແນະນຳວ່າເອົາເງິນໄປຝາກໄວ້ນຳໝູ່ ແລ້ວຄິດວ່າໝູ່ຫັ້ນຊິສົ່ງເງິນໃຫ້ເຮົາ ແລ້ວໝູ່ເປັນໝູ່ຕ່າງຊາດ ຊິໄປຕິດຕໍ່ຫາໃຜ ແລະ ຊິເອົາເບີໂທມາແຕ່ໃສ? ເຮົາໄປພຸ້ນເຂົາບໍ່ໄດ້ໃຫ້ເຮົາໃຊ້ໂທລະສັບ. ອັນນີ້ແມ່ນເຮົາຕ້ອງໄດ້ຕຽມພ້ອມກ່ອນລ່ວງໜ້າ. ຖືວ່າເອົາເງິນໄປຝາກໄວ້ນຳເອື້ອຍນຳນ້ອງ ນຳພີ່ນ້ອງ ນຳພໍ່ນຳແມ່ນັ້ນແຫຼະດີທີ່ສຸດ. ຖ້າຫາກວ່າເກີດຫຍັງຂຶ້ນ ເພິ່ນກໍຈະສາມາດໂທຫາເຮົາໄດ້ ຕິດຕໍ່ຫາເຮົາໄດ້ເນາະ. ອັນນີ້ເຮົາກໍຝາກໄວ້ ເພື່ອວ່າຫຼາຍໆຄົນໄດ້ຕຽມພ້ອມນຳກັນ. ພີ່ນ້ອງ ສຳລັບຄົນໃດທີ່ມີຄອບຄົວຢູ່ສະຫະລັດອາເມລິກາ ມີລູກມີຜົວ ມີລູກມີເມຍ ແລ້ວໜຶ່ງໃນສະມາຊິກຄອບຄົວຖືກສົ່ງໄປລາວ ແລ້ວມີພີ່ນ້ອງຢູ່ເມືອງລາວ ແລ້ວເຮົາຢາກຝາກເງິນເມືອໃຫ້ລູກຜົວເຮົາຢູ່ເມືອງລາວ ຊິຝາກແນວໃດ? ເພາະວ່າຫຍັງ? ບາງຄັ້ງພີ່ນ້ອງຢູ່ເມືອງລາວເນາະ ເຂົາເຈົ້າບໍ່ເຄີຍໄດ້ຮັບເງິນຈາກ ເຮົາບໍ່ເຄີຍຝາກເງິນເມືອເມືອງລາວຈັກເທື່ອ. ຝາກເງິນຄັ້ງແລກຕ້ອງເຮັດແນວໃດ ອຸ່ນຮູ້ບໍ່? ພີ່ນ້ອງຢູ່ລາວຕ້ອງໄປເປີດ account ເງິນໂດລາ 10 ດອນກໍໄດ້ 20 ດອນກໍໄດ້. ແມ່ນ. ເພື່ອເຮົາຊິຝາກເງິນໂດລາຈາກເມກາໄປລາວ. ແມ່ນເນາະ ເຮົາຕ້ອງໂທບອກພີ່ນ້ອງຢູ່ເມືອງລາວວ່າ ໃຫ້ເຈົ້າໄປເປີດບັນຊີທະນາຄານເດີ ເປັນບັນຊີເງິນຕາຕ່າງປະເທດ ກໍຄືເງິນໂດລາເນາະ. ຝາກເງິນໄວ້ຢູ່ໃນບັນຊີນັ້ນ ບໍ່ໃຫ້ຫຼຸດ 10 ດອນ. ເຮົາໄປເປີດໄວ້ໂລດ. ເພື່ອຫຍັງ? ເພື່ອວ່າຄົນຢູ່ທາງສະຫະລັດອາເມລິກາຢາກສົ່ງເງິນເມືອໃຫ້ທາງຄົນຢູ່ປະເທດລາວເນາະ ເພື່ອເປັນການໃຊ້ຈ່າຍໃນຊ່ວງທີ່ເຂົາເຈົ້າບໍ່ສາມາດໄປເປີດບັນຊີດ້ວຍຕົວເອງໄດ້ ຈົນກວ່າວ່າຜູ້ທີ່ສົ່ງໄປເມືອງລາວນັ້ນ ເຂົາເຈົ້າສາມາດໄປເປີດບັນຊີເງິນຕາຕ່າງປະເທດ ສາມາດເຮັດທຸລະກຳທາງດ້ານການເງິນໄດ້ ກໍຄືເວລາເຂົາເຈົ້າໄດ້ບັດປະຈຳຕົວຊົ່ວຄາວເນາະ ທີ່ເຂົາເຈົ້າສາມາດໄປເປີດບັນຊີເອງໄດ້. ອັນນັ້ນຈັ່ງແມ່ນເຮົາຝາກ direct ໄປຫາບັນຊີຂອງລູກຂອງຜົວເຮົາເອງໄດ້. ອັນນັ້ນໃນຊ່ວງທີ່ລໍຖ້າ ຫຼືວ່າຊ່ວງກຳລັງຕ້ອງການເງິນນັ້ນ ແມ່ນແນະນຳວ່າ ຖ້າຫາກວ່າໃຜຢາກຕ້ອງການຝາກເມືອໃຫ້ພີ່ໃຫ້ນ້ອງ ອັນນີ້ຕ້ອງແນະນຳວ່າໃຫ້ພີ່ນ້ອງນັ້ນໄປເປີດບັນຊີທະນາຄານ ແລ້ວຫຼັງຈາກນັ້ນເຮົາກໍໄປຝາກ MoneyGram ຢູ່ນຳ Walmart ນີ້ແຫຼະ. ຝາກແປດຕົວເລກ ຝາກປຶບ ໂທໄປ ອໍ ຝາກເງິນແລ້ວເດີ ຂີ່ລົດໄປເອົາໄດ້ໂລດ ໄວທັນໃຈເນາະ 10 ນາທີເນາະ ສະບາຍມາກ. ແມ່ບ້ານຝາກປະຈຳ ສະບາຍມາກເນາະ ພີ່ນ້ອງເນາະ. ອັນນີ້ເຮົາກໍແນະນຳໄວ້ ເພາະວ່າພີ່ນ້ອງບາງຄົນຢູ່ໃນເມືອງ ເຂົາເຈົ້າກໍອາດຈະຮູ້ ຫຼືບາງຄົນກໍອາດຈະບໍ່ຮູ້. ບໍ່ແມ່ນວ່າເຂົາເຈົ້າຊິຮູ້ເບິດທຸກອັນເດ້ພີ່ນ້ອງ. ແລ້ວພີ່ນ້ອງຢູ່ຕາມ ບາງຄົນເຂົາເຈົ້າຢູ່ບ້ານນອກ ເຂົາເຈົ້າອາດຈະບໍ່ຮູ້ກໍມີ, ບາງຄົນກໍອາດຈະຮູ້ ບາງຄົນກໍອາດຈະບໍ່ຮູ້. ອັນນີ້ເຮົາເວົ້າເພື່ອຄົນທີ່ບໍ່ຮູ້ ຈັກໜ່ອຍວ່າ ໂອ້ ເວົ້າດູຖູກຄົນເມືອງລາວແທ້ ວ່າຫັ້ນນະ. ແມ່ນ. ອັນນີ້ເຮົາບໍ່ໄດ້ເວົ້າດູຖູກ. ບາງເທື່ອຄົນຢູ່ເມືອງນອກ ຄົນທີ່ເຂົາເຈົ້າບໍ່ເຄີຍຝາກເງິນເມືອເມືອງລາວຈັກເທື່ອ ເຂົາບໍ່ຮູ້ລະບົບຢູ່ເມືອງລາວວ່າເປັນແບບໃດ. ຄົນຢູ່ນີ້ເຂົາເຈົ້າຮູ້ແຕ່ລະບົບໃຊ້ບັດລະຮູດປຶດ ຮູດປຶດ. ແມ່ນ. ໃຊ້ແອັບພລິເຄຊັນ. ຄືກັບເຮົານີ້ແຫຼະ ເຮົາບໍ່ຮູ້ຄືກັນ ຢູ່ລາວກັບຢູ່ນີ້ມັນແຕກຕ່າງກັນ. ແມ່ນ. ໄປລາວເຮົາກໍຕ້ອງໄດ້ໄປຮຽນຮູ້ໃໝ່ອີກວ່າການໃຊ້ເງິນແບບໃດ. ແມ່ນແລ້ວເນາະ ລະບົບຢູ່ພຸ້ນຕ່າງຈາກລະບົບຢູ່ພີ້. ແມ່ນ. ດຽວຄົນຢູ່ນີ້ຖືກສົ່ງກັບເມືອລາວ ເຂົາເຈົ້າກໍອາດຊິເກັ່ງເລື່ອງລະບົບອີວັນ. ຮູ້ບໍ່ ອີວັນ ເນາະ? ຄົນລາວເຂົາເຈົ້າເວົ້າຕະຫຼົກ ເຂົາເຈົ້າຮ້ອງວ່າອີວັນ. ໂອ້ ອີວັນ. ອະທິບາຍໃຫ້ພີ່ນ້ອງຟັງດູ ອີວັນແມ່ນຫຍັງ? Easy One ລະບົບທະນາຄານການໂອນເງິນໂດຍບໍ່ໄດ້ໃຊ້ເງິນສົດເນາະ. ເອົາໂຟນນີ້ໄປສະແກນໂລດ ໂດຍທີ່ເຮົາມີແອັບພລິເຄຊັນ Easy One ມີເງິນໃນຫັ້ນ ເຂົາເຈົ້າ transfer ເງິນ by phone QR code. QR code ແມ່ນ. ແມ່ນ ເຂົາເຈົ້າໃຊ້ QR code ສະແກນເອົາ. ດຽວນີ້ຄົນຢູ່ເມືອງລາວເຂົາເຈົ້າທັນສະໄໝ ບາງຄົນເຂົາເຈົ້າບໍ່ຖືເງິນສົດ ເຂົາເຈົ້າໃຊ້ລະບົບ transfer. ຢູ່ຕາມຕະຫຼາດ ຜູ້ໃດເຄີຍໄປເມືອງລາວ ເຂົາເຈົ້າມີຕິດປ້າຍຢູ່ ເປັນປ້າຍນ້ອຍໆ ຕັ້ງຢູ່ໜ້າຮ້ານໂລດ. ສະແກນເອົາໂລດ. ສະແກນເອົາໂລດ. ຊື້ຜັກມັດໜຶ່ງ 5,000 ນະ ສະແກນເອົາ 5,000 ຈ່າຍໃຫ້ໂລດ ສະບາຍມາກ. ໂອນເງິນໃຫ້ແດ່ນີ້ ເຂົາເຈົ້າທັນສະໄໝ ແຕ່ເຮົາກໍຍັງເຮັດບໍ່ເປັນ ບໍ່ທັນສະໄໝ. ເພາະວ່າເຮົາບໍ່ລຶ້ງຢູ່ພຸ້ນ ຊິສເຕັມຢູ່ພຸ້ນ ແມ່ນເນາະ ເຮົາລຶ້ງຊິສເຕັມຢູ່ນີ້ ຢູ່ນີ້ຮູດເຄຣດິດຄາດ ແມ່ນ ສະບາຍມາກ. ອັນນີ້ກໍເປັນອີກຢ່າງໜຶ່ງທີ່ເຮົາມາເລົ່າໃຫ້ທຸກຄົນຟັງວ່າ ລະບົບການຝາກເງິນ ຖອນເງິນນັ້ນ ເປັນແບບໃດ ແລ້ວກໍຕິດຕໍ່ຫາພີ່ນ້ອງຢູ່ເມືອງລາວເປັນແນວໃດ. ມີຫຍັງອີກບໍ່ ຢາກເລົ່າໃຫ້ FC ເຮົາໄດ້ຟັງນີ້? ເອົາ ເຜື່ອ FC ມີຄຳຖອກຄຳຖາມ ຫຼືວ່າມີໄອເດຍຫຍັງກໍມາແຊກັນ ຄອມເມັນເຂົ້າມາພີ່ນ້ອງ ແລ້ວກໍກົດແຊວິດີໂອທີ່ຊິເຜີຍແຜ່ໄປ ເພື່ອທຸກໆຄົນໄດ້ເບິ່ງໄດ້ເຂົ້າໃຈ. ບັດນີ້ອີກຢ່າງໜຶ່ງ ຄັນສົມມຸດວ່າເນາະ ບັນດາຊາຍໂສດທີ່ວ່າມີເງິນແລ້ວເອົາໄປຝາກໄວ້ກັບໝູ່ ແລ້ວຄົນທີ່ບໍ່ມີພີ່ນ້ອງ ອັນນີ້ແມ່ນຕິດຕໍ່ຫາສະປອນເຊີ ເພື່ອຊິເອົາເງິນຝາກໄປໃຫ້ສະປອນເຊີເປັນຄົນສົ່ງຕໍ່. ກໍຕິດຕໍ່ໄປໃຫ້ Laotian Outreach Project ກໍໄດ້. ຫຼືວ່າຄົນທີ່ໄປແລ້ວ ຫຼືບາງຄົນໄປແລ້ວ ແລ້ວບໍ່ມີພີ່ນ້ອງຢູ່ເມືອງລາວ ໂດຍທີ່ເຂົາເຈົ້າໄປຢູ່ບ້ານເຊົ່ານຳອ້າຍຄຳຫຼ້າ ຖ້າຫາກວ່າມີພີ່ນ້ອງຕ້ອງການຝາກເງິນເມືອໃຫ້ ກໍແມ່ນຕິດຕໍ່ຫາອ້າຍຄຳຫຼ້າໂດຍກົງກໍໄດ້ ເພາະວ່າຫຼັງຈາກເຮົາອອກໄປຢູ່ທາງນອກແລ້ວ ເຮົາກໍອາດຈະສາມາດໃຊ້ໂທລະສັບໂທມາຫາພີ່ຫານ້ອງດ້ວຍຕົວເອງໄດ້. ບັດນັ້ນເວລາເຂົາເຈົ້າເປີດແບັງເປີດຫຍັງກໍຈັ່ງຄ່ອຍ transfer direct ໄປຫາຜູ້ນັ້ນໂລດ ສະບາຍ. ແມ່ນ ແຕ່ເລີ່ມຕົ້ນກໍຕ້ອງຜ່ານສະປອນເຊີ ສະປອນເຊີຊະກ່ອນ ແມ່ນ ເພື່ອເຮົາຈະໄປຕັ້ງຫຼັກຕັ້ງຖານ. ແມ່ນ ຊັ້ນນາ ແມ່ບ້ານກໍມາເລົ່າໃຫ້ຟັງຄ່າວໆວ່າອາຊີບໃດທີ່ຄວນເລີ່ມຕົ້ນແບບໃດ. ເວົ້າຫຼາຍເນາະພີ່ນ້ອງເນາະ. ພີ່ນ້ອງເຊັງ ໄອ້ອຸ່ນນະ ປ່ອຍໃຫ້ແຕ່ແມ່ບ້ານເວົ້ານະ ບໍ່ເວົ້າຈັກເທື່ອ. ເອົາໄວ້ຟັງເທື່ອໜ້າ ຄລິບໜ້າເນາະພີ່ນ້ອງນະ ແມ່ບ້ານກໍເວົ້າຍາວມາລະ. ເອົາ ເຮົາຈະໄວ້ຢຸດໄວ້ພຽງແຄ່ນີ້ເດີ ເຈີກັນຄລິບໜ້າພີ່ນ້ອງ. ເອົາ ບາຍບາຍ. ບາຍບາຍ.